ສະບາຍດີພີ່ນ້ອງ ສະບາຍດີ FC ທຸກຄົນທຸກໝ່ອງທຸກບ່ອນ. ມື້ນີ້ສາວໄມຊິພາ FC ມາເລາະຕະຫຼາດພີ່ນ້ອງເອີຍ. ບໍ່ມີຫຍັງຫຼາຍເນາະ ມື້ນີ້ຖືກສາວພິມພາເພີນຊວນມາຕະຫຼາດເນາະ. ບໍ່ໄດ້ຢາກມາປານໃດພີ່ນ້ອງເອີຍ ແຕ່ວ່າເພິ່ນຊວນມາເນາະ ເພິ່ນບໍ່ມີໝູ່ກໍເລີຍມາເປັນໝູ່ເພິ່ນເນາະ. ຕະຫຼາດກໍເພິ່ນຮື້ພີ່ນ້ອງ ເພິ່ນຊິບູລະນະສ້ອມແປງໃໝ່ເນາະ. ໄດ້ຫຍັງ? ໄປຍ່າງຕໍ່ພີ່ນ້ອງເອີຍ ມາພໍ້ກັບໝູ່ເນາະ ໝູ່ສະໄໝຮຽນ ມ.ພຸ້ນແຫຼະພີ່ນ້ອງ. ເລາະຕໍ່ໄປເນາະ. ມື້ນີ້ຈັກຊິໄດ້ຫຍັງແດ່ ມາເບິ່ງພີ່ນ້ອງເອີຍ. ສາວໄມຜູ້ບໍ່ຢາກມາກັບສາວພິມຜູ້ຢາກມາເນາະ ມາເບິ່ງວ່າມື້ນີ້ຊຸມເພິ່ນຊິພາກັນຊັອບຫຍັງແດ່ເນາະ. ພໍດີໄດ້ໂອກາດມາຊື້ອາຫານແລງ ຊິພາພີ່ນ້ອງໄປເລາະເບິ່ງຕະຫຼາດແລງເນາະ ບ່ອນທີ່ເພິ່ນຍ້າຍຈາກໂຊນໜຶ່ງໄປອີກໂຊນໜຶ່ງເນາະ. ສາວໄມກໍຍັງບໍ່ຄຸ້ນປານໃດພີ່ນ້ອງເອີຍ ເພາະວ່າດົນໆເຂົ້າມາເທື່ອເນາະ. ໄປເບິ່ງນຳກັນພີ່ນ້ອງ. ເລາະໄປເລື້ອຍໆ ພີ່ນ້ອງເອີຍ ເລາະຫາເປົ້າໝາຍ. ເປົ້າໝາຍກໍຄືຮ້ານອາຫານສົດເນາະ. ເຮົາຊິເລາະອອກໄປທາງນອກພຸ້ນແຫຼະພີ່ນ້ອງເອີຍ ທາງບ່ອນທີ່ແມ່ຄ້ານອກເພິ່ນເນາະ ເຂົ້າມາ ມັກຊິມີອາຫານແບບມາໃໝ່ຕະຫຼອດຫັ້ນນະພີ່ນ້ອງ. ມາລຸ້ນນຳກັນ ມື້ນີ້ສາວໄມຊິໄດ້ອີ່ຫຍັງແດ່ເມືອແຕ່ງກິນສູ່ແມ່ກິນເນາະ. ທາງນີ້ກໍຊິເປັນຮ້ານຂາຍຊີ້ນໝູ ຂາຍອາຫານທະເລ. ຊີ້ນໝູກໍໄດ້ຍິນເຖົ້າແມ່ເພິ່ນຈົ່ມວ່າບໍ່ປານໃດແລ້ວວ່າເນາະ ກິນດົນຫຼາຍກໍບໍ່ຢາກເພິ່ນວ່າ. ດຽວເຮົາຊິພາເພິ່ນໄປເບິ່ງທາງນອກເນາະ ວ່າມີອາຫານອີ່ຫຍັງແດ່ທີ່ໜ້າກິນແດ່ເນາະ. ທາງນີ້ກໍຊິເປັນໂຊນນອກເນາະ ບ່ອນທີ່ເພິ່ນຍ້າຍຈາກໂຊນໜຶ່ງມາອີກໂຊນນີ້ເນາະ ເພາະວ່າໂຊນນັ້ນຍັງຖືກປັບປຸງເນາະ. ກໍຄືສາວໄມຖ່າຍໃຫ້ເຫັນໃນເບື້ອງຕົ້ນນັ້ນແຫຼະພີ່ນ້ອງເອີຍ. ຄົນກໍຈະຫຼາຍປະມານນີ້ເນາະ ຊ່ວງແລງ ແມ່ຄ້າກໍຫຼາຍ ລູກຄ້າກໍຫຼາຍເນາະ. ອັນນີ້ກໍຄືເພິ່ນກຳລັງເລີ່ມທະຍອຍມາພີ່ນ້ອງເອີຍ. ເລີ່ມນີ້ແລ້ວເນາະ. ອຸ້ຍ ແພງເດີຍາມນີ້ ມັນຍັງໃໝ່. ແຕ່ກ່ອນນັ້ນຮ້ານທາງນີ້ບໍ່ມີເລີຍເນາະ ມີກໍເລັກນ້ອຍນະພີ່ນ້ອງ. ມັນບໍ່ແມ່ນບ່ອນຊື້ອາຫານສົດເນາະ ແຕ່ວ່າເບື້ອງນັ້ນຖືກປັບປຸງ ກໍເລີຍໄດ້ຮຸບກັນມາທາງນີ້ອີກເນາະ. ກໍຊິເປັນອາຫານສົດເນາະ ເປັນຜັກນາງອາຫຍາສາລະພັດນະ. ທາງນີ້ກໍຊິເປັນໄຂ່ມົດແດງ. ເລາະໄປເລື້ອຍໆ ພາບບໍ່ຊັດເຈນກໍຂໍໂທດນຳຫຼາຍໆເນາະພີ່ນ້ອງ. ສາວໄມກໍຍ່າງກໍຢາກຟ້າວຢາກຫຍັງແດ່ຈັກໜ້ອຍເນາະ ຢ້ານບໍ່ທັນຂອງຊື້ຂອງຂາຍເພິ່ນເນາະ. ປາ ປາຄໍ່ ເຂົາເຈົ້າຂາຍຖົງນັ້ນໄດ້ເດ້ເນາະ. ປາຄໍ່ເນາະ ພໍຊື້ເຮັດສົມຢູ່ເດ້. ຂອງຂາຍປາຄໍ່ ອັນນີ້ ບໍ່ ຢາກຖາມເບິ່ງຊື່ໆ ລາວຂາຍຖົງເທົ່າໃດກະຕຶກ? 40 ນະ. ເອົາໂຄນໄດ້ ເອົາຂວບແມ່ ບໍ່ໂຄນນະ. ຕົວໜ້ອຍນີ້ບໍ? ຂ້ອຍຢ້ານລາວບໍ່ເຮັດ ຖົງລະໂລຄືກັນ ຂ້ອຍຢ້ານອີ່ແມ່ບໍ່ເຮັດ. ໃນທີ່ສຸດກໍມາໄດ້ປາພີ່ນ້ອງເອີຍ ຊື້ປາມາເຮັດສົມ. ປາເອົາດິ ປາພີ່ນ້ອງ ຍ່າງຕໍ່ ຊື້ປາຄໍ່ ຢາກຊື້ມາເຮັດສົມ. ຮະ? ຄືບໍ່ເອົາອັນນັ້ນມາຂາຍນຳນີ້? ປາຫວານ. ເບິ່ງທາງໜ້າເຂົາເຈົ້າມຸງເບິ່ງຫຍັງກັນພີ່ນ້ອງ. ໄປ ເຮົາກໍໄປເບິ່ງນຳເຂົາ. ຄົນກຳລັງເລີ່ມ ທັງຊື້ທັງໄລຟ໌ສົດ. ສະອອນເດ້ ທາງນີ້ຍັງມີແຕ່ໂຕໃຫຍ່ໆ. ມາພໍ້ປາໃຫຍ່ພີ່ນ້ອງ ນີ້ ປາໃໝ່ໆສົດໆເລີຍນີ້ເນາະ ກຳລັງມາຮອດ. ນີ້ໆ ໂຕນີ້ກໍມີ ເອີພິມ ເອີພິມ ປາກົດບໍ ປາຂະແຍງ. ເອົາເດ້ ເທີນເທ ເທີນ ຢາກເບິ່ງເດ້ ປາກົດ. ຄົນມຸງຖ້າເລືອກປາ. ປາໂຕ ມີໂຕໃຫຍ່ ຄືມາໂຕໃຫຍ່ຄັກແທ້. ປາໂຕ ໂອ້ຍ ບໍ່ໄດ້ອີ່ຫຼີປານະ ຜູ້ຍັງງາມໆຢູ່. ຍັງເປັນຢູ່ເນາະ. ສາມໂຕແລ້ວ ມີສີ່ຫ້າໂຕແລ້ວ. ໂລເທົ່າໃດປາຕອງນະ? ຮະ? ປາຂາວນີ້ ປາຂາວນີ້ນະ. ເອົາລົງມາໄວ້. ຄົນມາມຸງເບິ່ງປາ. ປາຕອງໂລເທົ່າໃດເດ້ເນາະ ລາວຂາຍຫັ້ນນະ? 80 ເນາະ. ມີລູກຫຼານເອີຍ ຄຳແພງ ຊີ້ນຄໍມັນຍັງເທົ່ານີ້ໄດ້ 24 ພັນ ຍັງເທົ່ານັ້ນແຫຼະ. ຫູເທົ່າໃດອັນນີ້ນະ? ເບິ່ງຕິປະກອນຫູເທົ່າໃດ ນີ້ໃສ່ມັນອ່າ ຢາກກິນໄສ້ງົວ ພໍດີໂລ ພໍດີໂລ ໂລເທົ່າໃດແມ່? 60 ວາຍ ໂຕນີ້ນະລູກ ໂຕນີ້ດູ ປີ້ງເດີ ຕົ້ມໃສ່ນ້ຳປາແຊບ. ເອົາມາ ແມ່ໄຂ່ລາວບອກໃຫ້ຕົ້ມໃສ່ນ້ຳປາ ບໍ່ໃສ່ໝໍ້. ແລ້ວກໍເຮັດແຈ່ວຂີງແຊບ ລອງເບິ່ງລູກ. ໄດ້ຈັກຈັ່ນໄປຫົວທີດີເນາະ. ເອົາມາແຕ່ທາງໃດ ໄດ້ຈັກຈັ່ນ ໄດ້ມາກັບຜັກຫວານ ໄດ້ມາແຕ່ທາງທ່າບັງທອງ. ໂອ້ ແມ່ນແຫຼະ ທາງທ່າບັງທອງ. ເອີ ເອົາເມືອນະ ຄືບໍ່ໄດ້ວະ. ລາວບໍ່ໄດ້ເມືອທ່າບັງທອງ ລາວເມືອສາລະວັນ. ຈັກໂຕຕໍ່ 10? 20 ໂຕຕໍ່ 10 ພັນ. ງ່າຍທວນເນາະ 20 ໂຕຕໍ່ 10. ຂາຍຖາດແນວໃດໜໍ່ໄມ້? ຖາດລະ 10 ເອົາບໍ່ລູກ? ເອົາຖາດໜຶ່ງ. ເອົາເບິດ ແມ່ຊິຫຼຸດໃຫ້ ເອົາສອງຖາດ 18 ພັນ ກໍເອົານີ້. ກໍໄດ້ວ່າສອງຖາດ 15 15 ແມ່ນລູກ. ອັນນີ້ກໍຍັງອັນນັ້ນ ຜັກມັນແງະອີ່ຫຍັງໃສ່ກັນໂລດ. ໄປ ຍັງຈະຊື້ໜໍ່ໄມ້ນະ. ຊື້ມາຕື່ມໜໍ່ໄມ້ອີ່ແມ່ຫາມື້ນັ້ນເດ້. ຕອນກັບບາດນີ້ພີ່ນ້ອງເບິ່ງ ສະໄໝບໍ່ໄດ້ຢາກມາໄດ໋ ຫິ້ວເກືອບບໍ່ໄດ້. ຜູ້ບໍ່ໄດ້ຊິເຂົ້າມາຊື້. ເບິ່ງສະພາບຂ້ອຍພີ່ນ້ອງບາດນີ້ ຫິ້ວຈົນນິ້ວຊິລິ ປານນັ້ນບໍ່ຢາກມາໄດ໋ນີ້ເນາະ. ສາວພິມຜູ້ໄປຄຸມເອົາມານັ້ນ ລາວໄດ້ແຕ່ຫູໝູຫູດຽວນັ້ນນະ. ເຈົ້າຂອງຜູ້ບໍ່ຢາກມາເບິ່ງ ຫິ້ວແທບຊິບໍ່ໄຫວເນາະ.